ຖ້າເຈົ້າຍັງເປັນມືໃໝ່ຢູ່ໃນວົງການການເທຣດ, ເຈົ້າບໍ່ຄວນພາດໃນຄລິບວິດີໂອນີ້. ດຽວທຸກຄົນມາຟັງໃນຄລິບວິດີໂອນີ້ໃຫ້ຊັດເຈນນຳກັນ. ຖ້າເຈົ້າຢາກກ້າວສູ່ນັກເທຣດມືອາຊີບ ທີ່ໄດ້ກຳໄລກັບຕະຫຼາດຕະຫຼອດເວລາ ແລະ ຢູ່ລອດ ສ້າງກຳໄລຍາວນານ. ຄິມຈະພາທຸກຄົນໄປທຳຄວາມເຂົ້າໃຈກ່ຽວກັບເຈັດຫົວຂໍ້ພື້ນຖານທີ່ມືໃໝ່ບໍ່ຄວນພາດໃນການເຂົ້າມາວົງການການເທຣດ ຫຼືວ່າການເຂົ້າມາໃນຕະຫຼາດຂອງຕະຫຼາດຄຣິບໂຕ. ສິ່ງຫຼັກໆທີ່ທຸກຄົນຈະຮູ້ນັ້ນກໍຄື ໜຶ່ງ ທຸກຄົນຕ້ອງຮູ້ພື້ນຖານຂອງແທ່ງທຽນກ່ອນເປັນອັນດັບແລກ. ຖ້າເຈົ້າຮູ້ພື້ນຖານແລ້ວ, ການເຂົ້າຕະຫຼາດກໍຈຳເປັນເຊັ່ນດຽວກັນ. ສອງ ກໍຄືການເບິ່ງເທຣນຂອງຕະຫຼາດ ຫຼື ການວິເຄາະກຣາຟນັ້ນເອງ. ສາມ ເລືອກສະໄຕການເທຣດໃຫ້ແທດເໝາະກັບຕົນເອງ, ບໍ່ແມ່ນວ່າຈະແລ່ນນຳທຸກໆອັນ ຫຼືວ່າທຸກໆເທັກນິກນັ້ນເອງ. ການເລືອກໜຶ່ງເທັກນິກກັບໜຶ່ງສະໄຕການເທຣດ, ເຈົ້າມັກເທຣດແບບໃດ? ອໍອິນບໍ ຫຼື ບໍລິຫານເງິນ ຫຼື ເຂົ້າຈອບອໍເດີບາງຈຸດທີ່ສາມາດສ້າງກຳໄລໄດ້ຍາວນານ. ສີ່ ການລົງທຶນຈາກໜ້ອຍໄປຫາຫຼາຍ. ຫ້າມເຂົ້າລົງທຶນຫຼາຍບາດດຽວ ຖ້າເຈົ້າຍັງເປັນມືໃໝ່, ຍັງບໍ່ທັນໄດ້ຮູ້ຈັກຕະຫຼາດດີພໍ, ເພາະການເທຣດມັນມີຄວາມສ່ຽງ. ຄິມຈະແນະນຳແບບນີ້ເລີຍ, ໃຫ້ເຈົ້າທົດລອງຈາກ 1 ຫຼຽນຂຶ້ນໄປຮອດ 10 ຫຼຽນ, ໃຫ້ເຂົ້າໃຈຄວາມສ່ຽງຂອງລະບົບການເທຣດ ແລະ ໃຫ້ເຂົ້າໃຈກ່ຽວກັບຕະຫຼາດ, ກ່ຽວກັບແທ່ງທຽນ, ການບໍລິຫານເງິນຂອງໂຕເອງໃຫ້ດີກ່ອນ. ຫ້າ ການບໍລິຫານຄວາມສ່ຽງ. ເຮົາຕ້ອງຮູ້ກ່ອນວ່າການບໍລິຫານຄວາມສ່ຽງນີ້ມັນເປັນແບບໃດ. ເຮົາຈະຕັ້ງສະຕັອບລອສ ຫຼື ຕັ້ງເທກໂປຣຟິດໄວ້ໃນການເທຣດຂອງເຮົາ. ຖ້າທຸກຄົນໃຊ້ບັນຊີທົດລອງຢູ່, ທຸກຄົນກະແຮ່ງດີເລີຍ ກ່ອນທີ່ຈະເຂົ້າກັບຕະຫຼາດຕົວຈິງ. ເພາະການທີ່ເຮົາໃຊ້ບັນຊີທົດລອງໃນການທົດລອງກ່ອນເນາະທຸກຄົນເນາະ ວ່າຄວາມສ່ຽງທີ່ເຮົາຍອມຮັບໄດ້ເທົ່າໃດ ແລ້ວກຳໄລຕໍ່ມື້ຈະເກັບເທົ່າໃດ. ຢ່າງຕ່ຳບໍ່ໃຫ້ເສຍຫຼາຍເກີນ 1% ຂອງຕົ້ນທຶນ. ຖ້າວ່າເກັບສູງສຸດກໍພຽງແຕ່ 2% ຂອງຕົ້ນທຶນເທົ່ານັ້ນ. ຫົກ ຮູ້ຈັດການອາລົມຂອງໂຕເອງ. ແນ່ນອນ, ມືໃໝ່ນີ້ຈະຕິດລົບຫຼາຍທີ່ສຸດໃນກໍລະນີທີ່ເກີດຄວາມໂລບ ແລະ ໃຈຮ້ອນ. ຖ້າເສຍແລ້ວກໍຢາກເຂົ້າອໍເດີ, ຢາກແກ້ພອດໃນເວລານັ້ນເລີຍທັນທີ ໂດຍທີ່ບໍ່ໄດ້ເບິ່ງອາລົມຂອງໂຕເອງ. ສະນັ້ນແນະນຳໃຫ້ທຸກຄົນສຶກສາກ່ຽວກັບອາລົມຂອງໂຕເອງໃຫ້ຫຼາຍໆ, ທຳຄວາມເຂົ້າໃຈແລ້ວຮູ້ປັບປ່ຽນ. ການສຶກສາກ່ຽວກັບຫົກຫົວຂໍ້ຜ່ານມາແລ້ວ, ຫົວຂໍ້ທີເຈັດຄືຈະກວມລວມກັບຫົກຫົວຂໍ້ເລີຍ, ນັ້ນກໍຄືທຸກຄົນຕ້ອງມີວິໄນໃຫ້ກັບຕົນເອງ. ຖ້າທຸກຄົນມີວິໄນໃຫ້ກັບຕົນເອງ, ສະໝ່ຳສະເໝີກັບຕົນເອງແລ້ວ, ບໍ່ວ່າຈະເຈີສະຖານະການແນວໃດ, ເຮົາກໍຈະເອົາຢູ່. ເຮົາຕ້ອງຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົນເອງ. ຖ້າທຸກຄົນໄດ້ຕາມເປົ້າຢຸດ, ເສຍຕາມເປົ້າຢຸດ, ບໍ່ເຂົ້າຕໍ່. ອັນນີ້ແຫຼະຄືວິໄນທີ່ດີສຳລັບນັກເທຣດ. ຖ້າເຈົ້າຢາກເປັນຄົນໜຶ່ງທີ່ຢາກເຂົ້າວົງການການເທຣດແບບມືອາຊີບ, ເຈົ້າຄວນນຳເຈັດຫົວຂໍ້ໄປລອງປັບໃຊ້ເບິ່ງ. ຄິມບອກເລີຍວ່າ ຈາກມືໃໝ່ຈະກ້າວຂຶ້ນສູ່ນັກເທຣດມືອາຊີບໄດ້ແນ່ນອນ. ແລ້ວທ້າຍນີ້ ການເທຣດການລົງທຶນມັນມີຄວາມສ່ຽງ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນສະເໝີ.